ສະບາຍດີເນາະ, ມື້ນີ້ບ່າວຫຼ້າພາຊົມ ຊິພາພີ່ນ້ອງເລາະຫຼິ້ນເນາະ, ບັນຍາກາດມືດຟ້າມືດຝົນຊ່ວງນີ້ເນາະ. ນີ້ກໍຄືຊ່ວງເວລາ 6 ໂມງເຊົ້າເນາະ, ມາກັບນ້ອຍບ່າວລາວເນາະ, ເພິ່ນຊິພາໄປທ່ຽວໄປຊົມໄປເບິ່ງສະຖານທີ່ໃດເນາະ, ຕິດຕາມໄປນຳກັນເນາະພີ່ນ້ອງເນາະ. ມື້ນີ້ກໍເປັນວັນພັກຂອງພວກເຮົາເນາະ. ເພາະວ່າເຮັດວຽກທິດໜຶ່ງ ເພິ່ນພັກໃຫ້ມື້ໜຶ່ງເນາະພີ່ນ້ອງເນາະ. ມື້ນີ້ ເພາະວ່ານ້ອຍບ່າວລາວແມ່ນເປັນຄົນກັບພື້ນທີ່ເນາະ, ເພິ່ນຮູ້ຈັກແຫຼ່ງທ່ອງ ເພິ່ນຊິພາບ່ອນໄປຫຼິ້ນເນາະ, ວິວງາມໆ. ປາຍທາງຄືທົ່ງນາຂອງນ້ອຍບ່າວລາວ. ຊ່ວງໄລຍະການເດີນທາງນີ້ກໍ ໂອ້ ມີແຕ່ວິວຟາມງາມໆ ພີ່ນ້ອງ, ເຫັນທົ່ງໄຮ່ທົ່ງນາ ງົວຄວາຍເນາະພີ່ນ້ອງເນາະ, ຊ່ວງຂອງຍວກຊ່ວງຍາມເຊົ້າ. ຕິດຕາມເບິ່ງເນາະວ່ານ້ອຍບ່າວລາວເພິ່ນຊິພາແວ່ຊ້າຍ ຫຼືແວ່ຂວາ ເທີນເລັບ ຫຼືເທີນໄລເນາະ. ແລ່ນມາ ແລ່ນມາ ແລ່ນມາພີ່ນ້ອງ, ຕໍ່ໜ້າກໍສວນໝາກໂມເນາະ, ເພິ່ນຊິພາເຮົາແວ່ກິນບໍ່ເນາະ? ບໍ່ແວ່ພີ່ນ້ອງ, ເພິ່ນຊິພາໄປໃສເດເນາະ? ແລ່ນຍາວມາເລີຍເນາະພີ່ນ້ອງເນາະ. ເຂົ້າກໍບໍ່ທັນໄດ້ກິນພີ່ນ້ອງ, ເພາະວ່າອອກເດີນທາງແຕ່ເຊົ້າໆມື້ນີ້ ເພາະວ່າຢາກໄດ້ວິວງາມໆ ພີ່ນ້ອງ, ພວມຕາເວັນກຳລັງຂຶ້ນ ທີ່ທົ່ງນານ້ອຍບ່າວລາວເນາະ, ເພາະວ່າເພິ່ນມີໜອງສາ ເພິ່ນປູກໄມ້ໄຟກິມຈຸງພີ່ນ້ອງ. ບັງເອີນເຮົາແລ່ນມາຮອດພີ່ນ້ອງ ກໍລົດຈັກເຮົາກໍຮົ່ວພີ່ນ້ອງ. ຫຼັງຈາກລົດຈັກຮົ່ວແລ້ວ ຈອດລົດຈັກກໍແລ່ນຕໍ່ອີກພີ່ນ້ອງ. ແລ່ນມາເລີຍ ມາເລີຍນະພີ່ນ້ອງເນາະ. ຈັກຊິຮອດປາຍທາງຈັກບໍ່ເນາະ, ຝົນກໍມືດຄຶ້ມ ຄືຊິຕົກນີ້ເນາະພີ່ນ້ອງເນາະ. ສາທຸ ສາທຸ ຂໍໃຫ້ຮອດປາຍທາງເດີຈຶ່ງຕົກ, ຮອດຖຽງນານ້ອຍບ່າວລາວຈຶ່ງຕົກເນາະພີ່ນ້ອງ. ງົວ ງົວ ງົວ. ເຮົາເດີນທາງມາມື້ນີ້ຂີ່ລົດຈັກມາພີ່ນ້ອງ. ມາຮອດນີ້ເນາະ ນ້ອຍບ່າວລາວເພິ່ນຊິພາແວ່ເຮືອນເພິ່ນຄົນຮູ້ຈັກເນາະ, ເພິ່ນວ່າຊິພາແວ່ກິນນ້ຳກ່ອນເນາະ ພັກຜ່ອນລົດ. ແຕ່ວ່າຈັກຊິຈື່ຈັກຊິບໍ່ຈື່ເນາະ ເຮືອນຄົນຮູ້ຈັກກັບເພິ່ນເນາະ. ຕືດ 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 ເຂົາບອກວ່າເຮືອນມີກົກອິນທີພີ່ນ້ອງ. ເຮົາກໍແນມ ຂອງເຂົາບອກວ່າຂາມາຢູ່ເບື້ອງຊ້າຍມືເນາະ, ເຮົາກໍແນມ ແນມໄປ ແນມໄປ ແນມໄປເນາະ. ເຮົາໄປຖາມແລ້ວເນາະ ລາວບໍ່ຢູ່ ລາວອອກທົ່ງນາເນາະພີ່ນ້ອງເນາະ, ຂຶ້ນໄປກົນມັນ. ຊ່ວງບັນຍາກາດນີ້ຄື ໄດ້ຍິນສຽງແມງອີຈັກຈັ່ນຮ້ອງພີ່ນ້ອງ ຂ້າງທາງ ກີກາ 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 ຢູ່ເນາະ. ຮອດປາຍທາງແລ້ວພີ່ນ້ອງ.